ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ເບິ່ງ ມືດຟ້າມືດຝົນນະ ດຳປຶ້ໆມາເລີຍ. ມື້ນີ້ເພິ່ນບອກວ່າຝົນຊິຕົກ 70% ພຸ້ນລະພີ່ນ້ອງເອີຍ. ມາ ມາໂຕ້ ມາ ໄປ ໄປ ມາ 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 ໄປໃສນະ ເດັ່ງໆໆໆ ໄດ ມາ ໄປ ເອົາໄປໄດ້. ນາງໃບບຸນກໍກິນເຂົ້າກັບນາງໄຂ່ມຸກພີ່ນ້ອງເອີຍ. ກິນເຂົ້າກັບອີ່ຫຍັງນະ? ກິນເຂົ້າກັບຫຍັງ? ທຸ ທຸ ຮູ້ຈັກຄວາມນະ. ກິນເຂົ້າກັບນ້ຳຕົ້ມໄກ່ມື້ຄືນນີ້ ຂ້າໄກ່ມື້ຄືນນີ້ ກິນເຂົ້າ ບໍ່ໄດ້ຖ່າຍຄລິບພີ່ນ້ອງເອີຍ. ເດັກນ້ອຍຮ້ອງໄຫ້ນອງຊົວໆຢູ່ ກໍເລີຍບໍ່ໄດ້ຖ່າຍ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນພີ່ນ້ອງເອີຍ. ຄລິບນີ້ກໍຊິມາຕອບຄອມເມັນ FC ເໝືອນເດີມເນາະພີ່ນ້ອງເນາະ. ມືດຟ້າມືດຝົນເດີທາງນອກພີ່ນ້ອງເອີຍ ຄືຝົນຈະຕົກນີ້ເນາະພີ່ນ້ອງເນາະ. ຄລິບນີ້ກໍຈະມາຕອບຄອມເມັນພີ່ນ້ອງ ຄອມເມັນເນາະ FC ເພິ່ນຄອມເມັນມາຄລິບກິນເຂົ້າມື້ວານນີ້ພີ່ນ້ອງ. ເພິ່ນກໍເວົ້າຫຼາຍໆຢ່າງຕ່າງໆນານາເນາະພີ່ນ້ອງເນາະ ເລື່ອງຍາດພີ່ນ້ອງມາເຮືອນມາຊານເນາະພີ່ນ້ອງເນາະ. ຄືເພິ່ນ ເລື່ອງເພິ່ນເວົ້າວ່າເລື່ອງເມຍບ່າວເຕົ້າຖ້ຳເຮັດນາມາຄືບໍ່ຫິ້ວເຂົ້າມານຳ ເພິ່ນເອົາມາເດີພີ່ນ້ອງເດີ ແຕ່ອົນບໍ່ໄດ້ຖ່າຍ. ມີໝາກເຜັດແດ່ ໝາກເຜັດເພິ່ນເອົາມາປະມານໝ່ອງໂລໜຶ່ງ ໂລໜຶ່ງໂລປາຍນີ້ແຫຼະ ໝ່ອງນີ້ແຫຼະ ໝາກເຜັດດິບ ໝາກເຜັດດິບ ໝາກເຜັດນີ້ນະ ເອົາມາແລ້ວກໍເຂົ້າ ເພິ່ນເອົາມາປະມານ 10 ໂລ 10 ປາຍໂລບໍ່ ຫຼືປະມານໝ່ອງນີ້ແຫຼະ ໝ່ອງ 10 ໂລນີ້ແຫຼະ. ມີນ້ອງ ອັນເມຍບ່າວເຕົ້າຖ້ຳເພິ່ນມາເນາະພີ່ນ້ອງເນາະ ຄືຈຸເພິ່ນມາຫາວຽກເຮັດເດີພີ່ນ້ອງເດີ. ອົນກໍບໍ່ຢາກໃຫ້ມີດາວົງດຣາມາອີ່ຫຍັງຫຼາຍເນາະພີ່ນ້ອງເນາະ ກໍຢາກໃຫ້ເຂົ້າໃຈອົນເນາະພີ່ນ້ອງເນາະ. ອັນນ້ອງນຸ່ງເພິ່ນມາ ຢາກມາອາໄສເຮົາ ມາເພິ່ງພາເຮົາຈັ່ງຊີ້ນະ ເຮົາຊິໃຫ້ເຮົາໄລ່ເພິ່ນໜີຄືໝູຄືໝາ ເຮົາກໍເຮັດບໍ່ໄດ້ຫັ້ນນະ. ແນມເບິ່ງກັບຄົນ ແນມເບິ່ງກັບຄົນຫັ້ນນະ ມືນຕາຂະເໝົາຢູ່ເນາະພີ່ນ້ອງເນາະ. ເຮົາກໍບໍ່ກ້ານະພີ່ນ້ອງ ເພາະວ່ານ້ອງນະ ຄືບ່າວເຕົ້າຖ້ຳເນາະ ລາວກໍເວົ້າກັບເອື້ອຍແລ້ວວ່າ ເຂົາຢາກມາຫາວຽກເຮັດ ຈັກຊິເຮົາເຮັດແນວໃດ ລາວເວົ້ານີ້ເນາະ. ເຕົ້າຖ້ຳກໍໄດ້ ໃຫ້ເຈົ້າຫາວຽກໃຫ້ເຂົາເຮັດແດ່ເດີ. ອົນກໍເລີຍ ຊິຫາວຽກໃຫ້ ແຕ່ວ່າບ່າວເຕົ້າຖ້ຳມັນຍັງໄປເຮັດວຽກຢູ່ສະຫວັນຕອນນີ້ນະ ໄປເຮັດວຽກນຳອ້າຍພີ່ນ້ອງເອີຍ. ນີ້ຝົນຕົກເດີພີ່ນ້ອງ ສຽງຝົນ ຝົນມາແລ້ວ. ໄປເຮັດວຽກນຳອ້າຍ ໄປຊ່ອຍອ້າຍເນາະພີ່ນ້ອງເນາະ. ອົນກໍເລີຍອັນນັ້ນພີ່ນ້ອງເອີຍ ກໍເລີຍ ມາກໍມາ ແຕ່ວ່າວຽກນະ ໝູ່ບ່າວເຕ້ນະເປັນຄົນຫາໃຫ້ ອົນນະ ທີແລກນະ ອົນນະຊິພາເພິ່ນໄປແນວນີ້ ໄປແຖວຕະຫຼາດນີ້ນະ ໄປຫາເລາະເບິ່ງວຽກເນາະ. ແລ້ວໝູ່ບ່າວເຕ້ລະເພິ່ນຊອກໃຫ້ແລ້ວ ເພິ່ນຖາມໃຫ້ແລ້ວ ແລ້ວບາດນີ້ແຫຼະ ມື້ນີ້ລະເພິ່ນຊິໃຫ້ຄຳຕອບ ເພາະວ່າເຖົ້າແກ່ເພິ່ນນະຊິໃຫ້ຄຳຕອບມື້ນີ້ຫັ້ນນະ. ແຕ່ວ່າມັນເປັນຮ້ານຂາຍກາເຟທາງລົງໜອງ ອັນໜອງໂກມນີ້ພີ່ນ້ອງເນາະ. ຄລິບນະ ເພິ່ນ ອັນນ້າບ່າວວັນລາວກໍເຄີຍຖ່າຍແຫຼະ ທີ່ແບບວ່າອົນກໍເຄີຍຖ່າຍເນາະພີ່ນ້ອງເນາະ. ບ່ອນອົນໄປນະ ມັນມີນົກກະຈອກເທດຫັ້ນເດ້ພີ່ນ້ອງເນາະ ມັນມີນົກກະຈອກເທດອີ່ຫຍັງຫັ້ນແຫຼະ ຢູ່ຫັ້ນແຫຼະ. ຄືວ່າເດືອນໜຶ່ງ 2 ລ້ານປາຍບໍ່ ຫຼື 3 ລ້ານນີ້ແຫຼະ ເງິນເດືອນໝ່ອງລ້ານປາຍນີ້ ຊຸເພິ່ນກໍບໍ່ເຮັດເນາະພີ່ນ້ອງ ເພາະວ່າອົນນະໄດ້ຖາມແລ້ວ ຄັນວ່າໝ່ອງ 2 ລ້ານຂຶ້ນໄປແລ້ວເຮັດ ຖ້າວ່າເຮັດວຽກຫັ້ນນະ ຄືຕ້ອງເອົາເຂົາສອງຄົນຫັ້ນນະ ໃຫ້ພໍໄດ້ຢູ່ນຳກັນ ຜູ້ຍິງສອງຄົນນະເນາະ. ເມຍຕາຖ້ຳຄັນເອົາສາມກໍ ອັນຊິໄປເຮັດນຳກັນ ເມຍຕາຖ້ຳກໍຊິໄປເຮັດສາມຄົນ. ອົນກໍເລີຍວ່າຖາມ ເຈົ້ານະມີຄອບຄົວ ຊິເອົາແນວໃດ? ອົນວ່າຊິເຮັດວຽກນຳກັນກັບເຂົາບໍ່ ຫຼືວ່າຊິອັນເຮັດນຳຜົວເນາະ? ເຮັດນຳກັນກັບເຂົາກໍໄດ້ ຄັນມີນຳເຂົາກໍເຮັດກັບເຂົາ ຄັນວ່າເຂົາເອົາແຄ່ສອງຄົນກໍສອງຄົນ ແຕ່ວ່າຄັນເອົາຜູ້ດຽວ ເຂົາກໍບໍ່ໄປອີກເນາະພີ່ນ້ອງເນາະ. ນັ້ນແຫຼະ ອ້ນກໍຫາວຽກຫາງານໃຫ້ເຂົາຢູ່ພີ່ນ້ອງ ບໍ່ຢາກໃຫ້ມີດຣາມົງດຣາມາເນາະພີ່ນ້ອງເນາະ. ໃຜເຂົ້າມາ? ເພາະວ່າຝົນຕົກ ຝົນຕົກແຮງ ປ້າ ສຽງຝົນ. ຢ່າດື້ເດີ ອໍໂຕ້ເດີ ອັດຕູ້ເຂົ້າ. ນັ້ນແຫຼະ ອ້ນກໍບໍ່ຢາກໃຫ້ມີດຣາມາພີ່ນ້ອງເອີຍ ບໍ່ຢາກໃຫ້ວ່າໃຫ້ເວົ້າໃຫ້ນ້ອງນຸ່ງຫຼາຍເນາະພີ່ນ້ອງເນາະ. ກະບັດເພິ່ນໄດ້ວຽກເຮັດງານທຳ ເພິ່ນກະໄປ ເພິ່ນມາອາໄສເຮົາ ມາເພິ່ງພາເຮົາ ເຮົາກະ ເພາະວ່າແຕ່ກ່ອນນະ ອ້ນກະເຄີຍແບບນີ້ນະ ເຄີຍແບບຊ່ວງສະລິກສາວໄປຫາວຽກເຮັດງານທຳຫັ້ນນະ ມັນມີຜູ້ໃຫ້ອັນນະ ອີຫຍັງ ໃຫ້ທີ່ພັກພິງມັນດີໄດ໋ພີ່ນ້ອງ. ຄືແຕ່ກີ້ຂ້ອຍກໍອາໄສຢູ່ກັບເອື້ອຍເນາະ ເອື້ອຍເພິ່ນໃຫ້ຢູ່ນຳ ມັນດີພີ່ນ້ອງເອີຍ. ແຕ່ວ່າອ້ນຫັ້ນບໍ່ໄດ້ແບບນີ້ນະພີ່ນ້ອງເນາະ. ອ້ນຊິເປັນຄົນທີ່ແບບວ່າ ອີຫຍັງ ເປັນຄົນທີ່ບໍ່ຖ້າໃຫ້ບອກນະ ມີຫຍັງອ້ນເຮັດໂລດຫັ້ນນະ. ແຕ່ອ້ນນະກໍໄປເຮັດງານບ້ານ ອ້ນຢ້ານບໍ່ລອດ ອ້ນເບິ່ງຄັກນະ. ເບິ່ງໄປນີ້ແຫຼະເນາະພີ່ນ້ອງເນາະ ຊິໄດ້ງານແບບໃດ ໄດ້ວຽກແບບໃດເຮັດຫັ້ນນະ. ມີຄອມເມັນເພິ່ນກໍເວົ້າຫຼາຍເນາະພີ່ນ້ອງເນາະ. ໂອ້ຍ ໂຍມຕຽງບໍ່ເປັນຫຍັງດອກ ມັນຢູ່ຄົນລະຢ່າງ. ສາວອ້ນໃຈກວ້າງນະ ບ່າວຕາຖ້ຳເອົາຍາດເມຍມາ ກະບໍ່ເກງໃຈເອື້ອຍ ລ້ຽງຂ້າວມື້ລະສາມຄາບເນາະພີ່ນ້ອງເນາະ ເພິ່ນວ່າ. ຄືບ່າວຕາຖ້ຳລາວກັບ ບໍ່ ເຂົາຄຸຍກັນແລ້ວແຫຼະ ເຂົາເວົ້າກັນແລ້ວຮຽບຮ້ອຍແລ້ວແຫຼະ ແຕ່ວ່າເຂົາຢາກມາຫາວຽກເຮັດ ມານີ້ຊິມາຢູ່ໃນເຮືອນເຈົ້າ ເພາະວ່າປຶກສາກັບເອື້ອຍແລ້ວພີ່ນ້ອງເນາະ ປຶກສາລົມກັບເອື້ອຍແລ້ວ ເຂົາຊິມາຫາວຽກເຮັດຈັ່ງຊັ້ນຈັ່ງຊີ້. ອ້ນກໍຄັນວ່າມາຫາວຽກເຮັດກໍມາ ມັນມາສີເຂົ້າສີນ້ຳມາເດີ ອ້ນກໍບອກ ກໍສີເຂົ້າສີນ້ຳມາ ເລື່ອງເຂົ້າເລື່ອງນ້ຳມາພີ່ນ້ອງ ກໍສີມານ້ອງນຸ່ງພີ່ນ້ອງເນາະ. ຕາຖ້ຳຖາມວ່າມັນກໍເກງໃຈເອື້ອຍບໍ່? ມັນກໍເກງໃຈ ເພາະວ່າມັນໄປເຮັດວຽກສະຫວັນ ມັນກໍແຊັດມາ ເອື້ອຍ ເຂົາໄດ້ເຮັດວຽກແລ້ວ ເຂົາໄດ້ເຮັດວຽກແລ້ວ ຖາມຢູ່. ຍັງ ອ້ນກໍນະ ຄັນວ່າຊິພາໄປພີ່ນ້ອງ ຄັນໄດ້ເຮັດວຽກເຮັດ ພັດໝູ່ບ່າວເຕ້ຖາມໃຫ້ ຄັນສົມມຸດວ່າໄດ້ເນາະ ພັດມັນຊິເສຍໝູ່ບ່າວເຕ້ຖາມໃຫ້ ແລ້ວພັດວ່າໄດ້ວຽກມາເຮັດຢູ່ໂຕນີ້ແລ້ວ ບ່ອນນ້ອງຄິງເຮັດນີ້ ພັດເຂົາເອົາຄົນ ຢາກໄດ້ແຕ່ຜູ້ດຽວ ເຂົາຢາກໄປນຳກັນສອງຄົນ ຄັນວ່າເອົາຫັ້ນນະ. ແຕ່ກໍຄັນຍັງນ້ອງຊາຍຂອງອັນນັ້ນຢູ່ ນ້ອງຊາຍຂອງອັນນາງອິນນີ້ ວຽກຜູ້ຊາຍນີ້ ໄປຫາເຮັດກໍຢາກໃຫ້ເຮັດແບບຄ້າຍໆແບບຢູ່ກິນນຳຫັ້ນນະພີ່ນ້ອງ. ໂອ້ຍ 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 ຢ່າ ບໍ່ເຮັດ ມານີ້ ໃສ່ ບໍ່ໄດ້ໃສ່ເພິດ ອັນນີ້ໃສ່ເພິດໃຫ້ໄວ້. ໂອ້ຍ ບໍ່ໄດ້ຢ້ານ ແລ່ນໃສ່ເລີຍ. ທ່ານ ໂລ ລີບ ລີບ ຕາເອ ເຫັນແລ້ວ ທຸ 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 ຂ້ອຍເຫັນເຈົ້າແລ້ວ ເຈົ້າຢູ່ທາງຫຼັງຂ້ອຍ. ຝົນຕົກແລ່ນໃສ່ຝົນເລີຍ ໄຂ່ມຸກວ່າ. ໂອ້ຍ ບໍ່ໄດ້ຢ້ານພີ່ນ້ອງເອີຍ ມັກຂະໜາດນ້ຳຝົນນີ້ ມັກແຂ່ງມັກຫຼິ້ນນ້ຳຝົນ. ອ້ນນະຕາໄຂ່ເມັ້ນເບື້ອງນີ້ ພີ່ນ້ອງເຫັນບໍ່ນີ້ ເຫັນບໍ່? ນີ້ ເປັນຫຍັງ ຕົກແຮງນະ ຖ້າຂາຍໄປນີ້ກໍດັບ. ບໍ່ຮູ້ຊິເປັນຫຍັງພີ່ນ້ອງ ຕື່ນເຊົ້າມາກໍເປັນເລີຍ ກະຕຸກກະຕຸກກະຕຸກແບບນີ້. ຕາ ອັນນີ້ພັດຫວ່າງອັນນີ້ເປື່ອຍ ຫວ່າງອັນນີ້ເປື່ອຍ ອັນນີ້ພັດເຈັບແຂ້ວ ຫວ່າງອັນນີ້ກົ້ງ ບັດຄໍເຈັບ ມັນພາດໄປກິນ. ກໍເປັນສອງຕາກະຕຸກກະຕຸກຢູ່ພີ່ນ້ອງ. ນັ້ນແຫຼະເດີພີ່ນ້ອງເດີ ຂໍ້ຄວາມກໍເວົ້າຫຼາຍຢ່າງ ດ່າບ່າວຕາຖ້ຳກໍມີນະພີ່ນ້ອງເນາະ. ອ້ນກໍມີແຕ່ວ່າເຮົາເຮັດໃນໂລກໂຊຊຽວ ມີແຕ່ຜ່ານ ປ່ອຍຜ່ານເນາະພີ່ນ້ອງເນາະ. ບໍ່ຢາກຄິດອີ່ຫຍັງຫຼາຍເນາະພີ່ນ້ອງເນາະ ເພາະວ່າເຮົາຫ້າມຄົນບໍ່ໄດ້ເນາະພີ່ນ້ອງເນາະ. ມີແຕ່ວ່າເຮົານີ້ແຫຼະພະຍາຍາມໃນຄອບຄົວເຮົານີ້ແຫຼະ ພະຍາຍາມທີ່ແບບວ່າເຮັດໃຫ້ມັນແບບວ່າໃຫ້ດີຂຶ້ນຫັ້ນນະພີ່ນ້ອງ. ຄືຕາຖໍ່າກັບໃຫ້ພະຍາຍາມ ພີ່ນ້ອງ ເປັນພໍ່ຄົນນະ. ເບິ່ງວຸ່ນວາຍມາກ ເພິ່ນວ່າ. ສະບາຍດີສາວອົ້ນ ແລະ ສາວໆ ແຊບໆ ຄ່ະທຸກຄົນ. ອົ້ນນະຢາກໃຫ້ມອງໃນແງ່ທີ່ແບບດີເນາະ ພີ່ນ້ອງເນາະ. ໃຜມາກໍຕ້ອນຮັບໝົດ ພີ່ນ້ອງເອີຍ, ບໍ່ໄດ້ວ່າຍາດຝ່າຍໃດເດີ ພີ່ນ້ອງເດີ. ແມ້ແຕ່ຍາດບ່າວເຕ້ກໍ ຄັນມາ ອົ້ນກໍຍິນດີຕ້ອນຮັບໝົດ, ແຕ່ເພິ່ນນະບໍ່ໄດ້ມາ ເພິ່ນບໍ່ມາເນາະ ພີ່ນ້ອງເນາະ. ຍາດບ່າວເຕ້ນະ ພີ່ນ້ອງ ຄືທີ່ເຈົ້າເຫັນນັ້ນແຫຼະ. ເພາະວ່າຕ່າງຄົນຕ່າງມີວຽກມີງານ ມີໜ້າທີ່ຂອງໃຜຂອງມັນ. ຄືຄັນມີເວລາເຂົາກໍອອກມາຫຼິ້ນ, ມັນບໍ່ມີເວລາເຂົາກໍບໍ່ໄດ້ອອກມາ. ຄັນອອກມາມັນກໍຕ້ອງໃຊ້ເງິນຄ່ານ້ຳມູກນ້ຳມັນອີກ ແບບນີ້ແຫຼະ ພີ່ນ້ອງເອີຍ. ຄົນກໍບໍ່ໄດ້ວ່າແນວໃດເນາະ ພີ່ນ້ອງເນາະ, ຜູ້ໃດມາໄດ້ກໍມາ ຜູ້ໃດມາບໍ່ໄດ້ລະຢ່າ. ຄືອັນນີ້ເຂົາກໍບໍ່ມີ ພີ່ນ້ອງເອີຍ, ເຂົາກໍທຸກກໍຍາກ ລູກຊາວໄຮ່ຊາວນາ. ຄືອັນນີ້ກໍນະ ເຮືອນຊານບ້ານຊ່ອງເຂົາກໍຫຼັງນ້ອຍໆ. ອັນພໍ່ແອເພິ່ນໄປເຮືອນນ້ອງສະໃພ້ນີ້ກະ ຄົນກໍບໍ່ເຄີຍເຫັນຈັກເທື່ອເນາະ ພີ່ນ້ອງເນາະ. ຕົນເຂົາ ພີ່ນ້ອງເອີຍ, ຄົນກໍໄດ້ ເຮົາກໍເຄີຍທຸກເຄີຍລຳບາກ ເຄີຍບໍ່ມີກິນ, ທີ່ມີໄດ້ທຸກມື້ນີ້ກໍຍ້ອນ FC ຍ້ອນຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ພີ່ນ້ອງ ອຸປະຖຳຄ້ຳຊູຂ້ອຍເດີ ພີ່ນ້ອງເດີ. ພໍອົ້ນມາມີແລ້ວ ແລ້ວກໍຊິແບບວ່າ ໂນໆ ຂ້ອຍບໍ່ສົນໃຈໃຜ ບໍ່ ເອົາແຕ່ໂຕເອງກັບຄອບຄົວແບບນີ້. ອ້າຍນ້ອງຊິເປັນຕາຍຮ້າຍດີໃດກໍບໍ່ສົນໃຈ, ເຮົາກໍ ເຮົາບໍ່ແມ່ນ ພີ່ນ້ອງເອີຍ. ຖ້າເຮົາຊ່ອຍໄດ້ໃນທີ່ຊິຊ່ອຍ ເອົາ ເຂົາຢາກມາຢູ່ມາເຊົາພັກພິງໃນເຮືອນໃນຊານ ໂອເຄ. ແຕ່ຄັນຊິວ່າຊ່ອຍເລື່ອງເງິນເລື່ອງທອງ ບໍ່ ອົ້ນກໍບໍ່ມີເນາະ ພີ່ນ້ອງເນາະ. ອົ້ນຊິບອກເລີຍວ່າອົ້ນບໍ່ມີ, ອົ້ນຊ່ອຍໄດ້ໃນທີ່ອົ້ນຊ່ອຍໄດ້, ຖ້າອັນໃດອົ້ນຊິຊ່ອຍບໍ່ໄດ້ ອົ້ນກໍຈະປະຕິເສດເນາະ ພີ່ນ້ອງ, ໃຫ້ເຂົ້າໃຈເດີ ພີ່ນ້ອງເດີ. ບໍ່ຢາກໃຫ້ເດີວົງດຣາມາ ພີ່ນ້ອງເອີຍ. ກິນເຂົ້າມື້ຄືນນີ້ ແມ່ຈິດລາວກໍບໍ່ໄດ້ຖ່າຍຄລິບ ເພາະລາວເຂົ້າໄປເຫັນຄອມເມັນ ເຂົ້າໄປເຫັນຄອມເມັນອົ້ນເນາະ ພີ່ນ້ອງເນາະ, ລາວກໍບໍ່ຖ່າຍ ພີ່ນ້ອງເອີຍ. ອົ້ນກໍຢ່າ ກໍບໍ່ໄດ້ເຮັດຄລິບມື້ຄືນນີ້ ກໍມີຫຍັງ ພີ່ນ້ອງເອີຍ, ເພາະວ່າຕົ້ມໄກ່ກິນ ໄກ່ບໍ່ເຕະຍັງສີ່ໂຕ ໂຕກໍຍັງສ່ຳນີ້ສອງໂຕ ແລ້ວແມ່ໃຫຍ່ສອງໂຕ ມັນໄຂ່ບໍ່ເປັນບ່ອນ ພີ່ນ້ອງ, ມັນໄຂ່ຢາຍທົ່ວທີບທົ່ວແດນ. ແລ້ວກໍມັນມາຂຶ້ນຊິງ ມາຂີ້ໃສ່ໃນເຮືອນໃນຊານ ກໍເລີຍມັນບໍ່ຮູ້ຈັກຄວາມ ແລ້ວກໍຈັດການໃນອີກໂຕໜຶ່ງ ຍັງໄກ່ແມ່ດຳຫັ້ນ ເພິ່ນຊິເອົາໄກ່ໃໝ່ມາລ້ຽງ ເພິ່ນເວົ້າຫາ ເຈົ້າຂ້າກິນໂລດວ່າ. ໄກ່ສອງໂຕກໍເຫັນນີ້ແຫຼະ ມາວົນມາຊື້. ຢ່າດື້ຫຼາຍເດີ ເຖົ້າເອົາໂຕເດີ ເຖົ້າຫົວງອນເດີ. ນັ້ນແຫຼະ ພີ່ນ້ອງ ໃຫ້ເຂົ້າໃຈເດີ ພີ່ນ້ອງເດີ. ຫຼາຍນະຄອມເມັນ ພີ່ນ້ອງ ຖ້າອົ້ນບໍ່ຢາກອ່ານນະ, ຄັນອ່ານແລ້ວມັນແບບຈິດໃຈນະ ແບບຄືແບບ ມັນຮູ້ສຶກແບບ ມັນເສຍ ມັນຮູ້ສຶກເສຍຄວາມຮູ້ສຶກ ເສຍໃຈຫັ້ນນະ ແບບຢາກໃຫ້ FC ເຂົ້າໃຈຫຼາຍກວ່າເດີ ພີ່ນ້ອງເດີ. ນ້ອງນຸ່ງເພິ່ນມາຂໍອາໄສໄພເພິ່ງ ມາເພິ່ງພາເຮົາຫາວຽກຫາງານໃຫ້ເຮັດໃຫ້ທຳເນາະ ພີ່ນ້ອງເນາະ. ມັນກໍບໍ່ເຫຼືອບາກບໍ່ແຮງ ເຮົາເຮັດໄດ້ເຮົາກໍເຮັດໃຫ້ເນາະ ພີ່ນ້ອງ. ກິນໄປແຫຼະ ມີຫຍັງກໍພາກັນກິນ ມີຫຍັງກໍພາກັນເຮັດ ພີ່ນ້ອງເອີຍ. ແນວຢາກແນວກິນກໍເນາະ ອົ້ນກໍບໍ່ໄດ້ລົງຕະຫຼາດ ມີຫຍັງກໍເຮັດກິນຫາກິນເນາະ ພີ່ນ້ອງເນາະ ໃນເຮືອນນີ້ ເພາະວ່າບໍ່ໄດ້ລົງຕະຫຼາດ ພີ່ນ້ອງເອີຍ. ໜຶ້ງເຂົ້າ ກິນເຂົ້າບ່າຍເກືອກໍກິນໂລດ ອົ້ນບອກບໍ່ໃຫ້ອັນນັ້ນ ມີຫຍັງກໍເຮັດກິນໃນເຮືອນເນາະ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍລາໄປກ່ອນ ພີ່ນ້ອງ. ອົ້ນກໍຊິມາຕອບຄອມເມັນ FC ທີ່ມາເວົ້າເລື່ອງຍາດໆ ນີ້ ບ່າວຕາຖໍ່າເອົາຍາດເມຍມາຫຍັງປະມານນີ້ເດີ ພີ່ນ້ອງເດີ. ຕົນເຂົາ ພີ່ນ້ອງເອີຍ ເຂົາກໍບໍ່ມີ ພີ່ນ້ອງເອີຍ ທຸກຍາກນີ້ແຫຼະ ມາຫາເງິນຫາຄຳ ມາເພິ່ງມາພາ ມາຫຍັງເຮົາ ພີ່ນ້ອງ ເຮົາກໍອາໄສເຮົາ ມັນບໍ່ເຫຼືອບາກກໍແຮງ ເຮົາກໍຊ່ອຍເຫຼືອ ພີ່ນ້ອງ. ແມ່ນຫຍັງເດ້ ເທວະດາເອີຍ. ສັກຢູ່ແງກແງກ ສັກຢູ່ແງກແງກ ບໍ່ໄດ້ຈ່າຍ. ເອົາ ໄປແລ້ວພີ່ນ້ອງ ສະບາຍດີພີ່ນ້ອງ ບາຍ ບາຍ. ເຮັດສາງລະຈີກຂາ.